ສານອວຍພອນຈາກພະນະທ່ານ ກາຊຶມ ໂຈມາສ ໂຕກາເຢບ ປະທານາທິບໍດີແຫ່ງສາທາລະນະລັດກາຊັກສະຖານ ເຖິງພະນະທ່ານ ທອງລຸນ ສີສຸລິດ ເນື່ອງໃນໂອກາດໄດ້ຮັບການເລືອກຕັ້ງເປັນປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວອີກໜຶ່ງສະໄໝ. ພະນະທ່ານ, ຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງຈິງໃຈມາຍັງພະນະທ່ານທີ່ໄດ້ຮັບການເລືອກຕັ້ງເປັນປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວອີກໜຶ່ງສະໄໝ. ຂ້າພະເຈົ້າເຫັນວ່າໄຊຊະນະແຫ່ງການເລືອກຕັ້ງຄັ້ງນີ້ ແມ່ນໝາກຜົນຂອງຄວາມເຊື່ອໝັ້ນຈາກປວງຊົນທັງຊາດ ຕໍ່ແນວທາງນະໂຍບາຍຢ່າງຮອບດ້ານຂອງພະນະທ່ານ ທີ່ແນໃສ່ເພື່ອຮັບປະກັນຄວາມສະຖຽນລະພາບດ້ານການເມືອງ, ການເຕີບໃຫຍ່ທາງດ້ານເສດຖະກິດ ແລະ ຊີວິດການເປັນຢູ່ທີ່ດີຂຶ້ນຂອງປະຊາຊົນພາຍໃນຊາດ, ເຊິ່ງເປັນການສ້າງຊື່ສຽງໃນເວທີສາກົນ. ໃນໂອກາດດັ່ງກ່າວນີ້, ຂ້າພະເຈົ້າຂໍອວຍພອນໄຊມາຍັງພະນະທ່ານ ຈົ່ງປະສົບຜົນສຳເລັດໃນການຈັດຕັ້ງປະຕິບັດແຜນລິເລີ່ມອັນໃຫຍ່ຫຼວງ ເພື່ອອະນາຄົດອັນສົດໃສຂອງປະເທດຊາດ. ຂ້າພະເຈົ້າຂໍຢືນຢັນຄວາມພ້ອມເພື່ອຮ່ວມມືກັບພະນະທ່ານ ເພື່ອພັດທະນາການຮ່ວມມືບົນພື້ນຖານມິດຕະພາບ ແລະ ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກາຊັກສະຖານ ເພື່ອຜົນປະໂຫຍດຂອງປະຊາຊົນຂອງພວກເຮົາ. ຂ້າພະເຈົ້າຂໍອວຍພອນໄຊມາຍັງພະນະທ່ານ ຈົ່ງປະສົບຜົນສຳເລັດໃນໜ້າທີ່ຮັບຜິດຊອບ ແລະ ຂໍໃຫ້ປະຊາຊົນລາວທັງຊາດ ຈົ່ງມີຄວາມຜາສຸກ ແລະ ວັດທະນາຖາວອນ.